ພໍເຈັບທ້ອງບໍ່? ພວກຍ່ຽວມັນເບັ່ງຈົນມັນຢາກແຕກ ພວກຍ່ຽວ. ໂອ້ ສະບາຍດີເນາະທຸກຄົນ. ຂ້ອຍກຳລັງວ່າຊິຕຽມໂຕໄປຫາອ້າຍຜູ້ຕົກກົກຕານຢູ່ໂຮງໝໍເນາະ ວ່າຊິໄປມອບເງິນໃຫ້ລາວຢູ່ພຸ້ນ ແຕ່ປາກົດວ່າເຂົາເອົາລາວມາເຮືອນແລ້ວເນາະ. ແລ້ວເຮົາກໍເລີຍຊິໄດ້ໄປເຮືອນລາວບັດນີ້ ຊິໄດ້ໄປຫາລາວຢູ່ເຮືອນເດີບັດນີ້. ຕອນນີ້ກະມາເຮືອນແລ້ວເນາະ ອັນນີ້ລາວມາຢູ່ເຮືອນລາວເອງແລ້ວເນາະ ລາວບໍ່ໄດ້ມາຢູ່ເຮືອນປ້າ. ໂອ້ ມາແລ້ວບໍ່ນີ້ຮະ? ມາແລ້ວ. ມາວາງເພນນີ້ບໍ່? ເປັນຈັ່ງໃດອາການປະມານຕອນນີ້? ໄຂ້ແດ່ແລ້ວໄປສວນອອກໄດ້ນີ້. ອໍ ມັນເບັ່ງຈົນມັນຢາກແຕກ. ໃສ່ທໍ່ ເຈັບທ້ອງບໍ່? ພວກຍ່ຽວມັນເບັ່ງຈົນມັນຢາກແຕກ. ໂອ້ ໄປສວນອອກ. ແລະ ໄດ້ຖ່າຍໜັງອອກແລ້ວບໍ່? ຍັງ ຍັງບໍ່ໄດ້. ໂອ້ ຖ່າຍໜັງຍັງບໍ່ທັນອອກເນາະ. ອໍ ໄປກວດເພິ່ນວ່າພວກຍ່ຽວອັກເສບ. ແມ່ນ. ແລະ ເປັນຈັ່ງໃດນີ້ຄືໄດ້ມາໄວອີ່ຫຼີ? ໂອ້ ບໍ່ມີເງິນມີຄຳນີ້ແຫຼະ. ໄດ້ມາກ່ອນເນາະ. ມາກ່ອນ. ເພິ່ນຢາກສົ່ງໄປສະຫວັນບໍ່? ເອີ ເພິ່ນຢາກສົ່ງໄປສະຫວັນພຸ້ນແຫຼະ. ແຕ່ກະ ໄປສ່ອງໄຟນະ. ຕິດເລື່ອງເງິນເລື່ອງຄຳນີ້ແຫຼະເນາະ. ແມ່ນ. ກໍເລີຍໄດ້ມາຊະ ອັນນີ້ກໍເລີຍໄດ້ມາຢູ່ເຮືອນເອງເນາະມື້ນີ້ເນາະ. ຢູ່ເຮືອນເອງ. ເອີ ຕໍ່ຕົງແລ້ວພີ່ນ້ອງ. ເປັນໄດ້ແຂ້ງຂາຕອນນີ້ຕິງໄດ້ບໍ່? ບໍ່ ຕິງບໍ່ໄດ້. ຍັງຕິງບໍ່ໄດ້ຄືເກົ່າ? ຕິງບໍ່ໄດ້ຄືເກົ່າ. ຂໍອະນຸຍາດເດີ. ເອີ ນີ້ຕີນຍັງຄືເກົ່າບໍ່? ຍັງຕິງບໍ່ໄດ້ເລີຍບໍ່ ນີ້ຕີນກໍ? ກະດູກບໍ່ໄດ້. ຕິງໄດ້ແຕ່ແຄ່ນີ້ແຫຼະ. ຍັງຄືເກົ່າເນາະ. ແຕ່ວ່າຕອນນີ້ຫັ້ນ ທ້ອງບໍ່ຮູ້ສຶກເຈັບເລີຍບໍ່? ບໍ່ ບໍ່ໄດ້ເຈັບ. ຕຳຕາມັນກໍແວບເລີຍເດ້. ຖ້າຊັ້ນມັນຊິເບັ່ງຢູ່ໃນນີ້. ອໍ ທ້ອງເບັ່ງຂຶ້ນ. ເບັ່ງພວກຍ່ຽວເດ້. ຄົນມາລູກ ມັນເບັ່ງ ພວກຍ່ຽວຈະແຕກວ່າຊັ້ນຊະ. ນີ້ກະເລີຍ ຍັງໜ້ອຍໜຶ່ງຈັ່ງຊິແຕກ. ແຕ່ມັນເກີນບໍ່ທັນອັນດຽວ ແຕກແລ້ວ. ໂອ້ຍ ໄຄແນ່ແລ້ວຊະບັດນີ້ ໄດ້ອອກແລ້ວ.